ຕັດໃຫ້ສາມດອກ ເກືອບຕາຍ. ເຈົ້າຫະ? ເຊົາ ໂອ້ ເມື່ອຍແຮງອີ່ຫຼີ. ສຸກເພິ່ນບໍ່ໄດ້ນອນນຳເມຍ ບໍ່ໄດ້ນອນນຳນາງແພ ເບິ່ງລາວໜ້າບູດຢູ່. ຢາກຮ້າຍເພິ່ນບໍ່ນັ່ງໃກ້ຜົວເພິ່ນເດ້. ເອີຍ ຈັກໃຫ້ກະຫາຍນອນນຳຂຽດ ຈັກຫຼາຍ. ແນວຄົນມັນເຄີຍໄດ້ເນາະ. ມື້ນີ້ບ່າວສຸກເພິ່ນມາຖາງຫຍ້າໜ້າບ້ານເນາະ. ສະບາຍດີ. ສະບາຍດີ. ມື້ນີ້ມາຖາງຫຍ້າເນາະ. ມັນແດດ ຖາງຫຍ້າ. ໂອ້ ມື້ນີ້ອາກາດດີທຸກຄົນເອີຍ. ກຳລັງເຫັນໜ້າແດດຫຼາຍມື້ລະ. ຫ້ວຍ ເປັນຈັ່ງໃດສາວແພ ສະມາວ່າໜ້າບູດ ບໍ່? ຂຽດໃຫ້ລາວ ລາວບໍ່ນອນນຳ. ບ່າວສຸກບໍ່ນອນນຳເຈົ້າ. ຈັກມື້ລະ? ສາມມື້. ເຈົ້າກໍເລີຍຂຽດໃຫ້ລາວ ເພິ່ນນອນແຕ່ນຳນາງໄຊບໍ່? ບໍ່ ບ່າວສຸກ ເປັນໃດສະມາວ່າບໍ່ນອນນຳນາງແພ? ໂອ້ຍ ບໍ່ສະບາຍ ບໍ່ໄດ້ຢາກນອນ. ໄປນອນນຳນາງໄຊຫາກວ່າ. ໃຜກໍນອນ ໃຫ້ນອນນຳ ໂອ້ ໃຜຢາກນອນ. ເພິ່ນບໍ່ສະບາຍ. ໂອ້ຍ ໂອ້ ມາຖາງປ່າແລ້ວນາງເອີຍ ອັນນີ້ ມັນຫົກຫຼາຍເນາະ. ໂອ້ຍ ນາງແພລາວໜ້າບູດ ລາວບໍ່ເຮັດວຽກນຳເຈົ້າວ່າ. ໂອ້ຍ ຢາກໃຫ້ໄປນອນນຳ ໄດ້ ຢາກນອນ. ບໍ່ໄດ້ຢູ່ດອກ ນອນນຳຄູ່ມື້ ຄູ່ມື້ ໃຈ ສອງສາມຄືນລະ. ໂອ້ ໂອ້ ໄຂ້ນະ. ໂອ້ ບໍ່ສະບາຍ. ເພິ່ນບໍ່ສະບາຍ ກໍເລີຍບໍ່ໄດ້ນອນນຳເມຍ. ໂອ້ຍ ເພິ່ນກໍໜ້າບູດ ຜົວມາຖາງຫຍ້າ ເພິ່ນກໍບໍ່ຖາງໄດ໋ທຸກຄົນເອີຍ. ເອີຍ ໂອ້ຍ ມາຈັດໃຫ້ສອງສາມດອກກໍບໍ່ໃຈ ບໍ່ໄດ້ຈັກນອນນຳ. ໂອ້ ບໍ່ສະບາຍ. ໂອ້ຍ ນອນແຕ່ນຳນາງໄຊບໍ່? ນອນນຳບໍ່ໄດ້ຫຍັງດອກ ນອນຊື່ໆນະ. ນອນຊື່ໆ. ເຈົ້າຄືບໍ່ໄປໃກ້ລາວແດ່? ໂອ້ຍ ມື້ນັ້ນກໍຈັດໃຫ້ສາມດອກກໍບໍ່ໃຈ. ເຮັດຈັ່ງໃດບາດ? ເຮັດຈັ່ງໃດລາວຈັ່ງຊິເຊົາຂຽດ? ຈັກແຫຼະ. ອີນາຍນີ້ ຖາງຫຍ້າຖາງຍຸງກໍມາຖ່າຍເອົາ. ນອນນຳເມຍເດີ ມື້ແລງເດີ. ບໍ່ໄດ້ຈັບຫຼາຍຄືນລະ ເມຍກັນຫາຍແລ້ວເນາະ. ໂອ້ ຈັກ ໜ້າບູດຢູ່. ບໍ່ສະບາຍນະນະ. ພັກຜ່ອນແດ່ວ່າຕິ. ໂອ້ຍ ພັກຜ່ອນແລ້ວ. ໂອ້ ເມື່ອຍ. ອັນນັ້ນ ມື້ນັ້ນນອນ ໂອ້ຍ ຈັດໃຫ້ສາມດອກ ເກືອບຕາຍ. ເຈົ້າຫະ? ເຊົາ ໂອ້ ເມື່ອຍແຮງອີ່ຫຼີ. ໄຄແດ່ລະບໍ່ ໄຂ້? ໂອ້ ເຈັບຫົວ. ຍັງເຈັບຫົວຢູ່. ໂອ້ ຂຽດເລີຍ. ໂອ້ ແຕ່ຊ່າງ ກໍຂຽດໜ້າບູດຢູ່ ຜົວມາຖາງນີ້ເພິ່ນກໍມາຢືນໜ້າບູດໃສ່ທຸກຄົນເອີຍ. ໂອ້ ໄປຈັກລາຍນຳມັນ. ເຮັດຈັ່ງໃດບາດນີ້? ບໍ່ໄດ້ດອກ ຜ່ອນໜ້າເມື່ອຍ. ແລ້ວລາວຊິເຊົາຂຽດ ແຕ່ລາວກໍໜ້າບູດຢູ່ຊັ້ນແຫຼະ. ເອີຍ ເຂົ້ານ້ຳກິນຢູ່ບໍ່ລະ? ທຸກຄົນເອີຍ ບ່າວສຸກເພິ່ນບໍ່ໄດ້ນອນນຳເມຍ ບໍ່ໄດ້ນອນນຳນາງແພ ເບິ່ງລາວໜ້າບູດຢູ່. ແຕ່ວ່ານອນນຳນາງໄຊ ແຕ່ວ່າບໍ່ໄດ້ເຮັດຫຍັງ. ໂອ້ ມີແຮງ ນອນຊື່ໆເນາະ. ໂດຍ. ຈັ່ງໃດບາດນີ້ລາວຈັ່ງຊິເຊົາຂຽດ? ເຊົາໄຂ້ພຸ້ນແຫຼະ ຈັດໃຫ້ມັນ. ເຊົາໄຂ້ເພິ່ນຊິຈັດໃຫ້. ຜົວໄຂ້ກໍບໍ່ໃຫ້ຜົວພັກເນາະ. ໂອ້ ໄປຈັກຫຼາຍ. ອັນນີ້ວ່າ ໂອ້ ເຫຼືອສອງຄົນ ເຫຼືອສາມຄົນ. ໂອ້ ຕາຍເລີຍ ຂ້າງເຫຼືອງເລີຍ. ຂ້າງເຫຼືອງໂລດແຫຼະເນາະ. ໂອ້ ຄັນນີ້ຍັງຫຼິ້ນຢູ່ ໂອ້ຍ ເອີຍ. ອັນນີ້ສອງຄົນເນາະ ໄຂ້ບໍ່ໃຫ້ໄຂ້. ເຮັດຈັ່ງໃດ ຍັງຊິເອົາເພີ່ມຢູ່ບໍ່ບາດນີ້? ຈັກແຫຼະ ຖ້າເຊົາໄຂ້ກ່ອນເນາະ. ອັນນີ້ແຫຼະ ໂອ້ຍ ຕື່ນມາຍາມເຊົ້າໄປຖາງປ່າຫຍ້າ. ໂອ້ ມັນແດດມື້ນີ້ ໂອ້ ໄປຖາງຫຍ້າ. ໄດ້ງານເດີນບ້ານ. ລາວຂຽດຈັກມື້ລະ? ໂອ້ ຂຽດມື້ວານນີ້. ຂຽດມື້ວານນີ້ ລາວໃຫ້ເຈົ້າໄປນອນນຳ ເຈົ້າກໍບໍ່ໄປ. ໂອ້ ນອນຢູ່ຫ້ອງແຫຼະ ໄຂ້ເດີ. ໄອອອກຮອກຢູ່ເນາະ. ໂອ້ຍ ຕອນນັ້ນນອນກັນ ຢູ່ແຍກໆກັນກ່ອນ ຈັ່ງໄດ້ຕິດໄຂ້ຕິດຫວັດນຳກັນ. ໂອ້ ສາມເທື່ອ ໂອ້ ຫາຍໃຈເກືອບບໍ່ທັນ. ໂອ້ ເມື່ອຍ. ເອີຍ ຈັກຫຼາຍ ໃຫ້ໃຜເຮັດ ເຮັດໃຫ້ໃຜ? ເອີ ນອນນຳນາງໄຊລະສາມເທື່ອ. ເອີ ສາມເທື່ອ ສາມດອກເນາະ. ໂອ້ ໄຂ້ນະເອີຍ ຫາຍໃຈນຳກໍບໍ່ທັນຊ້ຳ. ໂອ້ ໂອ້ ບໍ່ມີແຮງ. ບໍ່ໄດ້ແລ້ວເນາະ ຄືນໜຶ່ງ 18 ເທື່ອນະ. ໂອ້ ເຂົາ ໂອ້ ເຂົາບໍ່ສະບາຍ ໂອ້ ໄດ້ແລ້ວ. ເອີ 17 ເທື່ອບໍ່ໄດ້. ຂະໜາດວ່າບໍ່ສະບາຍກໍຍັງເຮັດໃຫ້ເນາະ. ໂດຍ ເອີ ນະມັກກັນໄດ້ນະ. ເອີ ຄັກອີ່ຫຼີເວີຍ ມັກເພິ່ນວ່າທຸກຄົນເອີຍ. ເອີ ຕາບຸປູ ໂອ້ຍ ຢາກຫາຍຫອມນອນນຳ ຢາກຫາຍ. ມື້ແລງກໍຈັດໃຫ້ລາວຊະ ດອກໜຶ່ງກໍຍັງດີ. ໂອ້ຍ ດອກໜຶ່ງກໍເອົາເນາະ ສາວແພ. ເອີ ເຮັດຈັ່ງໃດບາດນີ້? ເອີ ເຂົ້າໃນບ້ານນະ. ຮະ? ເຂົ້າໃນບໍ່? ເອີ ມັນແດດນະ. ເອີ ເອີ ເຂົາກິນນ້ຳແລ້ວບໍ່ນະ? ເອີ ກິນແລ້ວນະ. ກິນແລ້ວເນາະ. ເອີ ເມຍຄຽດທຸກຄົນເອີຍ. ນາງແພຄຽດ ນາງໄຊບໍ່ຄຽດ ເພາະວ່ານາງໄຊຜົວຈັດໃຫ້ລຳຄືນນີ້ສາມດອກ ຍັງເກືອບບໍ່ລອດເນາະ. ເອີ ໂອ້ ເກືອບບໍ່ລອດ. ເອີ ອີກຈັກມື້ກະວ່າຊິເຊົານີ້? ເອີ ຈັກແຫຼະ ສອງສາມມື້ແຫຼະ. ໂອເຄ ລາວກໍບໍ່ນັ່ງໃກ້ເດ້ ລາວຄຽດ ລາວບໍ່ຢູ່ໃກ້ເດ້. ເອີ ກໍບໍ່ໄດ້ ເປັນໄດ້ ໂອ້ຍ ເຈັບ ເຈັບເປັນໄຂ້ກໍບໍ່ໃຫ້ພັກເຊົາ. ໂອ້ຍ ເອີ ຈັກລາ ເບົາໆກ່ອນ ພັກກ່ອນ. ຈັ່ງໃດກະເນາະ. ເອີ ອັນນັ້ນໄປທາງ ອັນໄປຍາເຂົາດຽວ ໂອ້ ເຫື່ອແຕກ ເຫື່ອແຕກ. ມື້ນີ້ມັນແດດ. ໂດຍ ໂອ້ ຮ້ອນອີ່ຫຼີ. ຝົນບໍ່ຕົກແລ້ວເນາະມື້ນີ້. ຂ່າວນີ້ກໍໄດ້ເລື່ອງອີ່ຫຼີເນາະ. ມັນບອກວ່າວັນທີ 30 ຝົນຊິເຊົາຕົກບໍ່? ເອີ ທຸກຄົນເອີຍ ເອີ ກິນເຂົ້າກິນນ້ຳ ເພິ່ນຢາກຫາຍ ເພິ່ນບໍ່ນັ່ງໃກ້ຜົວເພິ່ນເດ້. ເອີຍ ຈັກຫາຍກໍຫາຍ ນອນນຳຄຽດ ເອີ ຈັກລາ. ແນວຄົນມັນເຄີຍໄດ້ເນາະ. ເອີ ເອີ ຄືນໜຶ່ງ 18 ເທື່ອ ມັນບໍ່ໄດ້ດົນ ແລ້ວມັນກໍບໍ່ໄດ້ດັ່ງໃຈ ແລ້ວກໍຄຽດແຫຼະ. ເອີ ຈັກຊິຈັ່ງໃດ. ເອີ ເພິ່ນເຮັດໃຫ້ ເພິ່ນເຮັດໃຫ້ນາງແພບໍ່ໄດ້ ເພິ່ນກໍຫາຍເດ້. ເອີ ໂອ້ຍ ບໍ່ສະບາຍ ປິ່ນນານນະ. ກິນຢາຢູ່ບໍ່ລະ? ໂອ້ ບໍ່ສະບາຍເອີຍ ໂອ້ ຢາກນອນເດ້. ຢາກນອນແລ້ວເນາະ. ເອີ ໂອ້ ໄຂ້ ໂອ້ ປວດຫົວ. ເອີ ນອນນຳນາງໄຊ ໄຂ້ເລີຍມື້ນັ້ນ. ເອີ ເອີ ມື້ນັ້ນແຫຼະນອນນຳນາງໄຊ ໂອ້ ໄຂ້ເລີຍມື້ນັ້ນ. ເອີ ໂອ້ ຈັກຫຼາຍ. ບັດນີ້ເພິ່ນໄຂ້ເອງເພິ່ນ ທຸກຄົນເອີຍ. ຕອນນັ້ນເຮັດເມຍນາງແພໄຂ້ ບັດນີ້ມາເຮັດກັບນາງໄຊ ເພິ່ນໄຂ້ເອງເພິ່ນບາດນີ້. ປາໂທ້ ຄັກອີ່ຫຼີ ເຫັນວ່າຊິເກັ່ງເນາະ. ໂອ້ ຈັກຫຼາຍ. ໂອ້ ຕື່ນເຊົ້າມາ ໂອ້ ຂີ້ຮ້ອນບູໆ ນອນນຳນາງໄຊ. ເອີ ຈັກດອກ ນອນນຳກັບນາງໄຊຈົນວ່າໄຂ້. ເອີ ໂອ້ ສາມສີ່ເທື່ອແລ້ວ ສາມສີ່ເທື່ອພຸ້ນ. ປາໂທ້ ເພິ່ນສອນເຮົາ. ເອີ ໄຂ້ເລີຍ ຈົນວ່າໄຂ້ແຕກ. ເອີ ໂອ້ຍ ແຕ່ຢາກຫົວ. ເອີ ເອີ ປວດຫົວນະ. ເອົາ ໄປນອນຊະ ບັດນີ້ບໍ່ລົບກວນແຫຼະ. ເອີ ໄຂ້ເຂົ້າມາເລີຍ. ຄືຊິຍັງຫຼາຍມື້ອີກດອກ ເພິ່ນຊິເຊົາຄຽດນີ້ເນາະ. ໂອ້ ຈັກຫຼາຍແລ້ວ ເຈົ້າກໍເມື່ອຍແລ້ວ ອັນນີ້. ເອີ ນອນນຳກໍເມື່ອຍ ບໍ່ນອນນຳກໍເມື່ອຍ. ເຮັດຈັ່ງໃດກໍບໍ່ຖືກໃຈເນາະ. ຈັກຫຼາຍ. ເອີ ເອົ້າ ເຈົ້າໄປນອນພັກຜ່ອນຊະ ຂ້ອຍກໍຊິເມືອກ່ອນບາດນີ້. ເອີ.